ແມ່ນມາຢູ່ດ່ານສາກົນຂົວມິດຕະພາບລະຫວ່າງວຽງຈັນກັບໜອງຄາຍ. ຂ້າມໄປຫຼິ້ນໜອງຄາຍກ່ອນມື້ນີ້ນະ. ອັນນີ້ມັນບັນຍາກາດຢູ່ຕໍ່ໜ້າດ່ານ. ໂອ້ ໝ່ອງຈອດລົດນີ້ກໍກວ້າງຂວາງດີຢູ່ໝ່ອງນີ້. ໂອ້ ມື້ນີ້ມີລົມເດີມື້ນີ້ນະ ແຕ່ແດດຄັກຢູ່ ຄັກມີລົມ ເຢັນດີ ບໍ່ຮ້ອນປານໃດມື້ນີ້ນະ. ນີ້ທາງພຸ້ນກໍມີກາເຟອາມາຊອນ ກາເຟອາມາຊອນນີ້ດັງເດ້ຢູ່ໃນລາວນີ້. ຂ້າມມາຕຶກແຖວນີ້ກໍເປັນໝ່ອງຂາຍເຄື່ອງໝົດແລ້ວນີ້. ຕຶກນັ້ນກໍຕຶກຂາຍສິນຄ້າທີ່ວ່າປອດພາສີຕິ. ຮ້ານຄ້າຍົກເວັ້ນພາສີດາວເຮືອງ. ໂອ້ ເຫັນບໍ່? ດູຕີຟຣີ ດາວເຮືອງດູຕີຟຣີຊັອບ. ໂອ້ ອັນນີ້ເປັນອັນນ່າ ຂໍ້ມູນໃນການກໍ່ສ້າງຂົວລະຫວ່າງໄທກັບລາວ ມີອັນນ່າ ສາມປະເທດນີ້ ອົດສະຕາລີ ມີລາວ ອົດສະຕາລີ ກັບໄທ. ໄປທີ່ກໍແມ່ນແຕ່ຮ້ານອາຫານ ຮ້ານຂາຍເຄື່ອງ. ມາທາງນີ້ກໍແມ່ນໝ່ອງຈອດລົດ ລານຈອດລົດ. ກວ້າງຂວາງຢູ່ ລານຈອດລົດນີ້ກໍຈອດໄດ້ຫຼາຍຄັນ. ຂ້ອຍຢາກໄປກັບໄປຝັ່ງນັ້ນ ແລ້ວກໍເອົາລົດມາຈອດໄວ້ນີ້ ແລ້ວກໍໄປ ແລ້ວກໍໄປກັບ ແຕ່ຄ້າງຄືນບໍ່ໄດ້ເທົ່ານີ້. ແຕ່ໝ່ອງໃຜຈະໄປຄ້າງຄືນນີ້ກໍມີອີກຕື່ມໝ່ອງໜຶ່ງ ຈອດທາງພຸ້ນ ໄປຝາກລົດທາງກ້ອງຕົ້ນໄມ້ພຸ້ນ ທາງຟາກພຸ້ນ ຈອດຄ້າງຄືນກໍໄດ້ອັນນັ້ນ. ຂີ່ລົດເມອອກໄປແລ້ວເດີ ດຽວນີ້ ຄັກເວີຍ. ເລີ່ມຕົ້ນອອກຈາກຝັ່ງລາວນີ້ ມັນຍັງເປັນຝັ່ງລາວຢູ່ເດີ ເດີ. ນີ້ອາກາດດີມື້ນີ້ ອາກາດຮ້ອນຢູ່ ອາກາດແດດຢູ່ ແຕ່ບໍ່ຮ້ອນ. ອັນນີ້ມັນຝັ່ງລາວຢູ່ນີ້ ຍັງເປັນທົ່ງລາວຢູ່. ໃກ້ຊິເຫັນຮອດນ້ຳຂອງແລ້ວ ນ້ຳຂອງແລ້ວ ແຕ່ຫາກຈະເປັນຝັ່ງລາວ ນ້ຳຂອງ. ນ້ຳຂອງນີ້ກໍກວ້າງເຕີບເລີຍ ນ້ຳຂອງນີ້ ເພາະວ່າຍັງບໍ່ທັນແຫ້ງເທື່ອ. ເຂົ້າຝັ່ງໄທແລ້ວບັດນີ້ ເຮັດທົ່ງໄທແລ້ວ ຝັ່ງໄທ ຝັ່ງໄທ ຝັ່ງໄທນີ້ມັນຝັ່ງໜອງຄາຍ. ອັນນີ້ແມ່ນຫົນທາງມາແຕ່ທາງຝັ່ງລາວ. ອັນນີ້ແມ່ນລົດບັນທຸກ ລົດບັນທຸກແລ້ວຈະມາຝັ່ງນີ້ ແລ້ວແມ່ນລົດພວກລົດສານ ແລ້ວຈະມາຝັ່ງນີ້. ອັນນີ້ລົດເມທີ່ຂີ່ມາເມື່ອກີ້ນີ້ແຫຼະ ຮັບຄົນສົ່ງລະຫວ່າງຂົວຝັ່ງນັ້ນມາຫາຂົວຝັ່ງນີ້ ແລ້ວກໍຂົວຝັ່ງນີ້ໄປຫາຂົວຝັ່ງນັ້ນ ນັ່ງລົດເມເອົາ. ແຕ່ຄັນເອົາລົດສ່ວນຕົວມາ ເປັນລົດເກັງລົດຫຍັງມາ ຕັ້ງແຕ່ເອົາມາທາງຝັ່ງນີ້ ເອົາມາຈອດຢູ່ນີ້ ແລ້ວກໍໄປຈ້ຳກາວີຊາເຂົ້າເມືອງ ພວກເດ ມັນມີ immigration ຢູ່ແຖວນັ້ນພຸ້ນນະ ພວກ ຕມ ຂອງ immigration ທາງນັ້ນມັນຄົນມາ ຄັນຄົນຍ່າງແລ້ວກໍຕ້ອງມາຝັ່ງນີ້ ຖ້າແມ່ນລົດແລ້ວກໍໄປຝັ່ງພຸ້ນ ຈ້ຳກາຂໍວີຊາເຂົ້າເມືອງ. ຄັນແມ່ນຄົນມາຈາກລົດເມຊິຍ່າງມາທາງຝັ່ງນີ້ ມາເອົາວີຊາທາງຝັ່ງນີ້. ມາລຽນຄິວເອົາອັນນ່າ ກັອບປີ້ເອກະສານຊະກ່ອນ ກັອບປີ້ເອກະສານນີ້. ທຸກຄົນມາຕ້ອງມາກັອບປີ້ເອກະສານນີ້ ເພື່ອຈະໄປຂໍວີຊາ ເພາະວ່າເຂົາຈະໄດ້ເອົາກັອບປີ້ໄວ້. ພວກ arrival terminal. ໂອເຄ ຕອນນີ້ຜ່ານ ຕມ ຈາກຝັ່ງໄທລຽບຮ້ອຍແລ້ວນີ້ ເຂົ້າມາທາງຝັ່ງໄທແລ້ວ. ພວກລົດຈອດຢູ່ແຖວນີ້ກໍແມ່ນພວກຂີ່ລົດມາລໍຖ້າທີ່ວ່າ ຈ້ຳເອົາວີຊາຈະເຂົ້າໄປວຽງຈັນ ຈະເຂົ້າໄປປະເທດລາວ. ແລ້ວກໍລົດພະນັກງານພວກທີ່ມາເຮັດວຽກຢູ່ນີ້ແດ່ນີ້ ພະນັກງານພວກເຮັດການຢູ່ ຕມ ນີ້ແຫຼະ. ດ່ານພົມແດນລະຫວ່າງໄທກັບລາວ ອັນນີ້ ໜອງຄາຍ. ຍ່າງໄປທາງນີ້ ຂີ່ລົດຈຳໂບ້ ໄປຊອກຂີ່ລົດຈຳໂບ້ກັນບາດນີ້. ລົດຈຳໂບ້ແລ້ວກໍໄປເລາະທ່ຽວເມືອງໜອງຄາຍ. ນັ້ນແມ່ນຮ້ານສັບພະສິນຄ້າຢູ່ທາງຝັ່ງໄທ. ວ້າວ ເຫັນບໍ່ ລົດບັນທຸກນີ້ມັນຈະມາເລ່ນນີ້ໄດ້ບາດນີ້. ລົດບັນທຸກສົ່ງຄອນເທນເນີທີ່ໄປປະເທດລາວ. ອັນນີ້ມັນຄິວລົດເມ ບໍ່ແມ່ນຄິວລົດຈຳໂບ້ ຫຼືຄິວລົດຕູ້ ຈະພາສົ່ງຄົນໂດຍສານເຂົ້າໄປໃນຕົວເມືອງ. ໄປຂີ່ລົດຈຳໂບ້ນະ ມັນຄັກນະ ໄປຂີ່ລົດຈຳໂບ້. ບໍ່ ບໍ່. ຂີ່ລົດຈຳໂບ້ນີ້ມັນຈຶ່ງເຫັນຄັກ. ຮະ? ດຽວລາວໄປເອົາລົດກ່ອນ ອີກນານແລ້ວ ອີກນານແລ້ວ. ນີ້ກໍແມ່ນທາງຮ້ານສັບພະສິນຄ້າຢູ່ໜ້າດ່ານໜອງຄາຍ ມີຮ້ານ 7-Eleven ກໍສະດວກສະບາຍຢູ່ແຖວນີ້. ກໍຢາກໄດ້ຫຍັງແລ່ນມາຊື້ຢູ່ນີ້ ແລ້ວກໍຂ້າມໄປ ຄັນບໍ່ຢາກເຂົ້າໃນຕົວເມືອງ. ມື້ນີ້ເປັນວັນພະຫັດ ລົດອາດຈະບໍ່ຫຼາຍ ຄົນອາດຈະບໍ່ຫຼາຍປານໃດ. ອັນນີ້ກໍລົດຕູ້ເພິ່ນຈະເຂົ້າໄປອຸດອນ ລະຫວ່າງອຸດອນກັບໜອງຄາຍ. ໂອ້ ລົດບັນທຸກຂົນສົ່ງນີ້ກໍໄປເລື້ອຍໆນະ ພວກແກ່ຄອນເທນເນີນີ້. ບັດນີ້ໄດ້ຂີ່ລົດຈຳໂບ້ແລ້ວເດີນີ້. ໂອ້ຍ ຢູ່ນີ້ເຂົາກໍຮ້ອງລົດຈຳໂບ້ຄືກັນຫວາ? ແລ້ວອັນນ່າ ສະກາຍແລັບເປັນຈັ່ງໃດ? ອໍ ໂອ້ ມື້ນີ້ລົມແຮງເດີ ມື້ນີ້ເດີ. ຖ່າຍເອົາທາງໜ້າບໍ່ໄດ້ ຕ້ອງຖ່າຍເອົາທາງຫຼັງເອົາ. ແລະ ບັນຍາກາດຢູ່ເມືອງໜອງຄາຍ. ວ່ານີ້ມັນເປັນລົດໄຟຮາງ ຫຼືວ່າລົດໄຟຍັງແລ່ນໃຊ້ໄດ້ຢູ່? ສະຖານີລົດໄຟຢູ່ໜອງຄາຍນີ້. ຂ້ອຍຢາກຂີ່ລົດໄຟໄປອຸດອນ ໄປຕ່າງຈັງຫວັດນີ້ກໍມາຂຶ້ນຢູ່ນີ້ໄດ້ໂລດ. ຂຶ້ນຢູ່ນີ້ໝົດແຫຼະນີ້ ໄປອຸດອນ ໄປກຸງເທບ. ລົດທົວໄວກວ່າ ແຕ່ຫາກບໍ່ໄດ້ເຫັນຫຼາຍຕົວເມືອງ. ລົດໄຟນີ້ມັນໄດ້ເຫັນຫຼາຍຕົວເມືອງ ອັນນີ້ສະຖານີລົດໄຟນັ້ນ. ອັນນີ້ມັນມາໂລຕັສເດີ ນີ້ເດີ. ຕະຫຼາດໂລຕັສຢູ່ໜອງຄາຍ ທີ່ວ່າດັງກວ່າໝູ່ວ່າຊັ້ນຊະໄປ. ຄົນລາວສ່ວນຫຼາຍຂ້າມມາກໍມາແຕ່ແຖວນີ້ແຫຼະ ໂລຕັສນີ້. ເອົາ ບໍ່ດຽວໄປຮອດໂລຕັສນີ້ ຂ້າມມາຝັ່ງນີ້ກໍຊິເປັນບິກຊີ. ບິກຊີອັນນີ້ ຊີ ແລ້ວກໍຊິມາກິນເຂົ້າຢູ່ນີ້ນີ້. ຮ້ານອາຫານແມ່ນຫຍັງບຸນີ້ ສຸກີ້ ຊິວ່າ ສຸກີ້ທີ່ນ້ອຍ ສຸກີ້ທີ່ນ້ອຍ ອາດຈະເປັນອາຫານບຸບເຟນີ້. ໂອ້ ອັນນີ້ອາຫານຮອດພອດ ຮອດພອດ. ໃກ້ຈະອີ່ມແລ້ວນີ້. ຫິວແຮງ ລືມຖ່າຍເອົາ. ມາແລ້ວ ບໍ່ຕ້ອງສັ່ງ ບໍ່ຕ້ອງສັ່ງກິນຫຼາຍອັນນີ້. ມາກິນແຕ່ເຫັດກັບຜັກນີ້ກໍພໍລະ. ໂອ້ຍ ໂອ້ຍ. ໂອ້ ມາອີກແລ້ວບໍ່ ອາຫານເຮົານີ້? ອ້າວ ບໍ່ແມ່ນ ກາຍຊ້ຳ. ໂອເຄ ບັດນີ້ຂີ່ລົດຈຳໂບ້ກັບເມືອງລາວແລ້ວ ກັບວຽງຈັນ ປະເທດລາວ. ຂີ່ລົດກັບບ້ານແລ້ວບັດນີ້. ມາຮອດແລ້ວ. ອັນນີ້ແມ່ນຢູ່ດ່ານແລ້ວເດີ ດ່ານ ອັນນ່າ ມາຮອດໜ້າດ່ານລະ ໜ້າດ່ານທາງຝັ່ງໄທ ຊິກັບເມືອງລາວລະ ຊິກັບປະເທດລາວລະ. ນີ້ ຖ່າຍລອບໆໃຫ້ເບິ່ງນີ້. ອັນນີ້ທາງຍ່າງ ອັນນີ້ທາງຄົນຍ່າງ ຍ່າງໄປຫາ ຕມ ບາດນີ້. ກັບບ້ານເຮົາ ຮັກລໍຢູ່. ກັບປະເທດລາວແລ້ວ. ຜູ້ໃດມີເງິນກໍມາແຕກຢູ່ນີ້ currency exchange ແຕກເອົາເງິນກີບເງິນບາດຢູ່ນີ້. 5 ຂອງອາຄານຜູ້ໂດຍສານຂາອອກ ອາຄານຜູ້ໂດຍສານຂາອອກ. ກັບໄປລາວແລ້ວບັດນີ້ ເບິ່ງດູ ກຳລັງຊິຂ້າມຊາຍແດນນີ້ ນັ່ງລົດເມຄືເກົ່າ. ອັນນີ້ມັນລົດເມນີ້. ເປັນໝ່ອງເກັບເງິນອັນນີ້ ເຮົາຊິຂ້າມມັນຕ້ອງຈ່າຍເງິນຢູ່ນີ້ ຈ່າຍເງິນແລ້ວຈຶ່ງໄດ້ໄປ. ໂອ້ຍ ນີ້ ຮອດລຳຂອງແລ້ວນີ້ ຈາກຝັ່ງໄທໄປຝັ່ງລາວເດີບັດນີ້ ລຳຂອງແລ້ວ. ນີ້ເປັນທາງເໜືອພຸ້ນ ເປັນທາງເໜືອ ຂຶ້ນໄປພຸ້ນກໍຊິເປັນໄປວຽງຈັນພຸ້ນແລ້ວ. ນີ້ເປັນແຖວທ່າເຮືອ. ຈາກຝັ່ງໄທໄປຝັ່ງລາວບັດນີ້. ຮອດຝັ່ງລາວແລ້ວ ເຫັນທຸງລາວແລ້ວ. ໂອ້ ທະຫານມາຍ່າງເລາະຫຼິ້ນນີ້ ທະຫານຍ່າງເລາະຫຼິ້ນຂົວຕອນແລງ. ຮອດຝັ່ງລາວແລ້ວບັດນີ້. ນີ້ແມ່ນຖະໜົນທ່າເຮືອເດ້ນີ້ ຖະໜົນຕົວນີ້ ຕົວນີ້ແລ່ນຂຶ້ນໄປຮອດວຽງຈັນ. ຮອດ ຕມ ຝັ່ງລາວແລ້ວບັດນີ້ ແລະ ດ່ານທາງຝັ່ງລາວບັດນີ້. ໂອ້ ອັນນ່າ ຕຶກໂຕນີ້ນະ ມັນຕຶກອັນນັ້ນເດ້ນີ້ Vegas Casino ST Vegas Casino ມັນເປັນຊື່ຂອງມັນ ST Vegas Casino. ໝ່ອງນີ້ໝ່ອງແຈ້ງ ໝ່ອງແຈ້ງຄົນເຂົ້າເມືອງອັນນີ້. ມາແລ້ວ. ມື້ນີ້ຄົນໜ້ອຍ ມື້ນີ້ມື້ທຳມະດາ ມື້ນີ້ ຖ້າເປັນວັນເສົາວັນທິດນີ້ ໂອ້ຍ ຄິວຍາວພຸ້ນແລ້ວນີ້ ລົດກະບໍ່ຫຼາຍ ຄົນກະບໍ່ຫຼາຍ.